ເປີດພາບມາພີ່ນ້ອງເອີຍ ຢູ່ບ້ານຄືເກົ່າເດີມື້ນີ້ ມາຢູ່ເຮືອນຢູ່ຊານພີ່ນ້ອງເນາະ ບໍ່ໄດ້ໄປທາງໃດ ກະມາກະກຽມການຖອກການເທພື້ນພີ່ນ້ອງ. ພໍດີບ່າວຕູນກະເດີນທາງມາແຕ່ພຸ້ນແຫຼະ ແຕ່ເຊົ້າໆ ພີ່ນ້ອງ ຕັ້ງແຕ່ 6 ໂມງພຸ້ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບຄລິບວິດີໂອນີ້ກໍບໍ່ໄດ້ມີຫຍັງມາກມາຍພີ່ນ້ອງ ບ່າວຕູນຈະມາອັບເດດທີມງານນ້ອງນຸ່ງ ມາຊ່ອຍວຽກບ່າວຕູນ ມາປັບໜ້າດິນ ຫຼືວ່າພື້ນ ທາງນ້ອງນຸ່ງນັກກິລາພີ່ນ້ອງເອີຍ ອາຄາເດມີວ່າຊັ້ນຊະ ທີມອາຄາເດມີ ທີມເດັກນ້ອຍ ອາຍຸ 15 ປີ 16 ປີນີ້ແຫຼະ ເຂົາເຈົ້າມາຊ່ອຍພີ່ນ້ອງເອີຍ ເພາະວ່າ ອັນນ່າ ພໍດີບ່າວຕູນກໍເຊັດລົງກຸ່ມ ບ່າວຕູນກໍເຊັດລົງກຸ່ມວ່າ ອັນ ຜູ້ໃດວ່າງມາຊ່ອຍແດ່ວ່າ ຄັນຜູ້ໃດບໍ່ວ່າງກໍບໍ່ເປັນຫຍັງ ເຂົາເຈົ້າກໍມາລະສາມສີ່ຄົນພີ່ນ້ອງ. ພໍດີຜູ້ທີ່ວ່າງຫັ້ນລະມາ. ແລ້ວກະສຳລັບມື້ວານນີ້ພີ່ນ້ອງເນາະ ບ່າວຕູນກໍໄປພຸ້ນ ໄປເຈາະເລືອດມື້ວານນີ້ ພໍດີໄປຫາເຄສໃໝ່ກັບບ່າວຈຽບເພິ່ນ ບໍ່ມີ ບໍ່ເຫັນ ຄ່ຳຊ້ຳພີ່ນ້ອງ ຄ່ຳ ແລ້ວກະພໍດີຄ່ຳ ພໍດີແວ່ໄປເຮືອນອາຈານພີ່ນ້ອງ ອາຈານຂອງບ່າວເຈັບເພິ່ນ ແວ່ໄປເຮືອນອາຈານຂອງບ່າວເຈັບ ພໍດີບ່າວຕູນກໍຮູ້ສຶກເມື່ອຍ ນອນ ນອນແລ້ວກໍຫຼັບເລີຍ ຈົນຮອດກາງຄືນພີ່ນ້ອງ ແລ້ວກໍໄຟດັບ ບໍ່ແມ່ນໄຟດັບ ແບັດດັບພີ່ນ້ອງ ແບັດໂທລະສັບບ່າວຕູນມັນດັບ ແບັດດັບ ແລ້ວກໍບໍ່ໄດ້ເຊັດບອກເມຍວ່ານອນຢູ່ພຸ້ນ ເພິ່ນກໍເຊັດຫາເປັນຫ່ວງຫັ້ນແຫຼະ. ພໍດີຕອນເຊົ້າບ່າວຕູນສາກ ສາກແລ້ວກໍໄດ້ຕອບເພິ່ນ ເຫັນເພິ່ນເຊັດມາ ກໍໄດ້ຕອບເພິ່ນພີ່ນ້ອງເອີຍ. ແລ້ວກໍບ່າວຕູນກໍມາແຕ່ເຊົ້າໆເລີຍ ເພາະວ່າຟ້າວຢາກມາປັບໜ້າດິນນີ້ແຫຼະ ຢາກໃຫ້ມັນພຽງ ແລ້ວກໍຊິໄດ້ເທພື້ນພີ່ນ້ອງເນາະ ເພາະວ່າຂັ້ນຕອນຕໍ່ໄປຈະແມ່ນເທພື້ນ ວຽກຂອງອ້າຍນ້ອງ. ໄປ ເປັນຈັ່ງໃດກໍຕິດຕາມໄປເບິ່ງນຳກັນເລີຍ ທາງທີມງານນ້ອງນຸ່ງນັກກິລາ. ນີ້ພີ່ນ້ອງເອີຍ ປາດໂທ້ ນຳທັບໂດຍເຖົ້າສຸບ ເຖົ້າສຸດໃຈເດີພີ່ນ້ອງເດີ ນີ້ເຖົ້າສຸດໃຈ ນ້ອງຊາຍຫຼ້າຂອງບ່າວຕູນເອງ. ປີນີ້ກໍຈົບ ມ.7 ແລ້ວ ກໍບໍ່ຮູ້ວ່າຊິໄດ້ໄປຮຽນຕໍ່ຫຼືບໍ່ພີ່ນ້ອງເນາະ. ລໍຖ້າ ລໍຕິດຕາມເບິ່ງນຳກັນ. ບ່າວຕູນກໍເຮັດໜ້າທີ່ກັບນ້ອງ ເປັນອ້າຍຜູ້ໜຶ່ງຫັ້ນແຫຼະ ຢາກສົ່ງນ້ອງນຸ່ງຮຽນ ໄປຮ່ຳໄປຮຽນຢູ່ພຸ້ນແຫຼະ ບໍ່ຮູ້ວ່າຢູ່ໃສ ແຕ່ວ່າຍັງບໍ່ທັນໄດ້ ດຽວເປັນຈັ່ງໃດ ຖ້າມີຂ່າວດີບ່າວຕູນຊິແຈ້ງສຳລັບນ້ອງເພິ່ນພີ່ນ້ອງ. ບໍ່ແມ່ນແຕ່ສອງຄົນເດ້ພີ່ນ້ອງເອີຍ ອັນນີ້ກໍແມ່ນຫຼານພີ່ນ້ອງ ອັນນີ້ຫຼານ ລູກອ້າຍ. ນີ້ມາທາງນີ້ ນີ້ທີມ ນີ້ຫົວໜ້າທີມອາຄາເດມີພີ່ນ້ອງເອີຍ. ດຽວລໍຖ້າ ລໍຕິດຕາມເບິ່ງນຳກັນ ບຸນບ້ານປີນີ້ຈະເຮັດຜົນງານໄດ້ຮອດໃສ ລໍຖ້າຕິດຕາມເບິ່ງນຳກັນເລີຍ. ແນ່ນອນແລ້ວ ບ່າວຕູນກໍຈະສົ່ງທີມນ້ອງນຸ່ງເຂົ້າແຂ່ງຂັນ ເພາະວ່າບ່າວຕູນຈະມີສອງທີມພີ່ນ້ອງ ທີມເດັກນ້ອຍ ເດັກນ້ອຍຫັ້ນລະ ເພາະວ່າເຮົາໃຫຍ່ ມີທີມລຸ້ນ ຂໍອະນຸຍາດເວົ້າເລື່ອງກິລາເດີພີ່ນ້ອງເດີ ມີທີມລຸ້ນນ້ອງຊາຍ ລຸ້ນນ້ອງຊາຍບ່າວຕູນຫັ້ນ ແລ້ວກະມີທີມລຸ້ນອັນນີ້ ອັນນີ້ກະອາຍຸຢູ່ປະມານສ່ຳ 15 16 ປີ ພວກນີ້ ເຂົາເຈົ້າມາຊ່ອຍ ໂອ້ ຂອບອົກຂອບໃຈຫຼາຍໆ ທີ່ມາຊ່ອຍ ມາຊ່ອຍປັບໜ້າດິນນີ້ແຫຼະ. ກະດິນທີ່ ອັນນີ້ກະແມ່ນໄປຖິ້ມບ່ອນນີ້ພີ່ນ້ອງເນາະ ຖິ້ມບ່ອນນີ້ ເພາະວ່າບ່ອນຈະເຮັດເຮືອນຄົວຫັ້ນ ຖິ້ມເບື້ອງນີ້ ຝາເບື້ອງນີ້ ເພື່ອປະຢັດຕົ້ນທຶນ. ບໍ່ຮູ້ວ່າຈະແລ້ວຫຼືບໍ່ພີ່ນ້ອງເນາະ. ມື້ແລງນີ້ຜູ້ໃດບໍ່ຄາກໍມາອີກເດີ. Sängen? Mye Kavik. Senga tot. ນີ້ແຫຼະນັກກິລານ້ອຍທີ່ສຸດເລີຍ ແຕ່ວ່າບ່າວຕູນໃຫ້ລົງຕົວຈິງ ແລ່ນ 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 ຈົນເບິດກຳລັງ. ນີ້ ກໍຍັງໄດ້ເຈັດນະ ແຕ່ວ່າຫຼິ້ນດີເດ້ພີ່ນ້ອງເອີຍ ຫຼິ້ນດີ ເອົາ ຫຼິ້ນດີ. ນີ້ ຢູ່ນີ້ແມ່ນກອງໜ້າພີ່ນ້ອງເອີຍ ກອງໜ້າບໍ່ໄດ້ຍິງຈັກລູກ ກອງໜ້າບໍ່ໄດ້ຍິງຈັກລູກເລີຍ. ນີ້ກໍຈະໃສ່ລໍ້ ແລ້ວກໍໄປຖົມຢູ່ຫັ້ນພີ່ນ້ອງເນາະ. ໃນການປັບດິນໃນຄັ້ງນີ້ກໍຄືປັບສ່ຳຄານພີ່ນ້ອງ ເພາະວ່າທາງຊ່າງເພິ່ນກໍໄດ້ເວົ້າຕາມນັ້ນ ແລ້ວກໍທາງນັ້ນກໍເວົ້າຕາມນັ້ນ ນີ້ຄານ ປັບສ່ຳຄານນີ້ເລີຍ. ຫຼັງຈາກຂຸດນີ້ແລ້ວກໍຈະໄດ້ຫົດນ້ຳໃສ່ຈັກໜ້ອຍ ຫົດນ້ຳໃສ່ໃຫ້ມັນ ນ້ຳໄດ້ເຂົ້າໃນ ແລ້ວກໍຈຶ່ງແໜ້ນດີ. ສຳລັບບ່າວຕູນເອງກໍເຮັດວຽກຢູ່ນອກນີ້ພີ່ນ້ອງເນາະ ເກັບມ້ຽນ ເກັບອັນນີ້ແຫຼະ ໂຕມັນມາຍຸກມາຍ່ອຍນີ້ ເກັບມ້ຽນພວກດິນບລັອກດິນຈີ່ບໍ່ ຊີ້ຊັ້ນໄມ້. ດຽວຈັກໜ້ອຍນີ້ ຄັນແລ້ວທາງໃນ ໜ້າຈະແມ່ນມື້ແລງນີ້ ຄັນນ້ອງນຸ່ງເຂົາເຈົ້າຍັງມານີ້ ໜ້າຈະແລ້ວຢູ່ໃນ ແລ້ວກໍມາປັບຢູ່ນອກນີ້ ໂຕນີ້ເລີຍ. ເພາະວ່າຄັນໄດ້ປັບພື້ນຮອບນີ້ກໍຈະໄດ້ເທກັນເປື້ອນເລີຍພີ່ນ້ອງ. ນີ້ ເອົ້າ ນ້ອງບອງຢູ່ນີ້. ອັນນີ້ແມ່ນນ້ອງບອງມາຈູດ ອັນນີ້ພີ່ນ້ອງເນາະ. ເບື້ອງນັ້ນບ່າວຕູນຈູດ ອັນນີ້ນ້ອງເພິ່ນມາຈູດ ມາເກັບຂີ້ເຫຍື້ອຈູດໃຫ້ສະອາດສະອ້າງ. ແຕ່ສຳລັບເບື້ອງນີ້ກໍຍັງຕ້ອງໄດ້ປັບຄືເກົ່າພີ່ນ້ອງ ຍັງຕ້ອງໄດ້ປັບ ຈະໄດ້ປັບມາພີ້ພີ່ນ້ອງ ສ່ຳຊື້ເຮືອນນີ້ໄປພຸ້ນເລີຍ. ອາດຈະຖືກກົກກາເຟແມ່ແດ່ ກໍນີ້ແຫຼະ ສ່ຳນີ້ ສ່ຳດິນນີ້ແຫຼະ. ປັບໄປພຸ້ນຫຼາຍກໍໄອ້ຕົ້ນກົກກາເຟນີ້ແຫຼະຖືກຖົມ. ມີແຕ່ຊິປັບປະມານນີ້ພີ່ນ້ອງເນາະ ສ່ຳນີ້ໄປພຸ້ນ. ເອົາດິນພວກນີ້ແຫຼະໄປໃສ່ມານີ້ ໃນດິນຊຸມນີ້ແຫຼະ ໃສ່ມານີ້ເລີຍ. ແລ້ວກໍມີຄອມເມັນໜຶ່ງພີ່ນ້ອງ ເພິ່ນຄອມເມັນວ່າ ເພິ່ນເປັນຫ່ວງຫັ້ນລະ ເພິ່ນຈຶ່ງຄອມເມັນພີ່ນ້ອງເນາະ. ເພິ່ນວ່າ ບ່າວຕູນ ໄມ້ບ່າວນົງໃສ່ແລ້ວໄປສົ່ງຄືນເພິ່ນເດີ ເພິ່ນວ່າ. ໂຕນີ້ເນາະພີ່ນ້ອງເນາະ ກະບ່າວຕູນເອງກະຂອບອົກຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍເລື່ອງລາຍລະອຽດພີ່ນ້ອງເນາະ. ໂຕນີ້ນີ້ແມ່ນບ່າວຕູນຢາກອະທິບາຍຈັ່ງຊີ້ ໄມ້ບ່າວນົງ ໄມ້ໄຜ່ຫັ້ນນະ ໄມ້ໄຜ່ທີ່ຈະເອົາມາຄ້ຳອັນນີ້ ມັນ ເຖິງແມ່ນວ່າບ່າວຕູນສົ່ງຄືນ ແມ່ນຈະໃຊ້ງານບໍ່ໄດ້ແລ້ວເດີພີ່ນ້ອງເດີ. ສຳລັບໄມ້ໄຜ່ ແມ່ນໃຊ້ງານຮອບສອງບໍ່ໄດ້ແລ້ວ ມັນຈະບໍ່ແຂງແຮງແລ້ວພີ່ນ້ອງ. ນີ້ ມັນແຫ້ງແລ້ວນີ້ ມັນບໍ່ແຂງແຮງແລ້ວ. ແລ້ວກະສອງມາມັນກະຄຸນນະພາບມັນບໍ່ໄດ້ລະ ເພາະວ່າບ່າວຕູນໃຊ້ແລ້ວເດ້. ແລ້ວກະທີ່ສຳຄັນແມ່ນທາງບ່າວນົງເພິ່ນກະໃຫ້ເລີຍວ່າຊັ້ນຊະ ເພິ່ນໃຫ້ເລີຍແບບ ບໍ່ແມ່ນວ່າໃຫ້ແລ້ວ ແລ້ວກະໄປສົ່ງຄືນປະມານນັ້ນຫັ້ນນະ. ຂອບອົກຂອບໃຈຫຼາຍໆທີ່ທັກຖາມເປັນຫ່ວງເປັນໃຍ. ສຳລັບຊາຍນີ້ແມ່ນຈັກໜ້ອຍຈະໄດ້ເກັບກວາດເອົາໄວ້ໃນລະຫວ່າງກາງ ເພື່ອກະກຽມໃນການເທເຮືອນ. ເທນີ້ແມ່ນຖ້າແລ້ວມື້ນີ້ ຖ້າແລ້ວມື້ນີ້ ປັບໜ້າດິນນີ້ແມ່ນມື້ອື່ນຈະໄດ້ເທເລີຍ. ບ່າວຕູນກໍຈະໄດ້ສັ່ງປູນມາໃຫ້ ຈະໄດ້ເທເລີຍ. ນີ້ປູນອັນນີ້ ຊາຍນີ້ຄືກັນ ຈະໄດ້ເກັບມ້ຽນ. ມື້ນີ້ເປັນມື້ທີສອງແລ້ວເດີ ທາງຊ່າງເພິ່ນເມືອບ້ານ. ດຽວຮອດມື້ຈັກໜ້ອຍເພິ່ນກໍມາພີ່ນ້ອງເນາະ. ນີ້ ກໍບໍ່ໄດ້ອັນນັ້ນປານໃດພີ່ນ້ອງ ກໍປະມານນີ້ແຫຼະ. ອາດຈະຍັງເປິເປື້ອນ ຍັງຮົກແດ່ ແຕ່ຈັກໜ້ອຍຈະໄດ້ເກັບລາຍລະອຽດ ຈະໄດ້ເກັບເພີ່ມເຕີມ. ນີ້ໆ ລະຫວ່າງນີ້ນີ້ ບ່າວຕູນວ່າຊິເອົາດິນແຕ່ຫັ້ນມາໃສ່ ເອົາດິນແຕ່ນີ້ມາໃສ່ນີ້ພີ່ນ້ອງເນາະ ບ່ອນມັນຫຼຸບເຂົ້ານີ້ ເອົາດິນອັນນີ້ພີ່ນ້ອງເນາະ ເພາະວ່າຢູ່ນີ້ຢາກສູງແດ່. ນີ້ ເອົາດິນຕົວນີ້ລະຂວັດໆໆໄປພຸ້ນເລີຍ ໃສ່ນີ້. ຖາມວ່າພໍບໍ່? ໜ້າຈະບໍ່ພໍ. ສຳລັບທີ່ຕັ້ງຂອງເຮືອນນີ້ແມ່ນສູງກວ່າໜ້າທາງເດີພີ່ນ້ອງເດີ. ເຮືອນແມ່ນສູງກວ່າໜ້າທາງ ໜ້າທາງຢາກຈະຕ່ຳລົງ ແຕ່ວ່າເຮືອນຢາກຈະສູງ. ເນາະ ປະມານນີ້. ຈູດຂີ້ເຫຍື້ອຢູ່ນີ້ພີ່ນ້ອງ ມັນເປື້ອນຫຼາຍ ກໍເລີຍຕ້ອງມາຈູດຖິ້ມ. FC ກໍຄອມເມັນຫຼາຍຢູ່ວ່າໃຫ້ເກັບມ້ຽນອະນາໄມແດ່ ເພິ່ນວ່າ ໃນຊ່ວງນັ້ນນະ ແຕ່ວ່າບໍ່ທ່ວງບໍ່ທັນ ກໍເລີຍບໍ່ໄດ້ເກັບບໍ່ໄດ້ມ້ຽນ ມ້ຽນກໍມາມ້ຽນບາດດຽວເລີຍພີ່ນ້ອງນີ້. ໂອ້ ໄມ້ທາງຫຼັງຍັງຊ້ຳພີ່ນ້ອງເອີຍ. ດຽວຈັກໜ້ອຍບ່າວຕູນຊິເກັບພຸ້ນ ນີ້ພີ່ນ້ອງ ເອົາດິນແຕ່ຫັ້ນມາຖົມໃສ່ນີ້ ເພາະວ່າບ່າວຕູນແຜນກໍຈະບໍ່ຢາກຖົມຫຼາຍໄປພຸ້ນນະພີ່ນ້ອງ ເສຍດາຍ. ຄັນຖົມຫຼາຍກໍບໍ່ມີບ່ອນປູກ ນີ້ແຫຼະ ກາເຟນີ້ກຳລັງໝາກຢູ່ນີ້ ກໍຊິຖົມສ່ຳຊື່ເຮືອນນີ້ເລີຍ. ມາພີ້ ຊື່ເຮືອນນະ ຢູ່ນີ້ຊະ ນີ້ ຊິຖົມສ່ຳຊື່ເຮືອນ ນີ້ ສ່ຳຊື່ເຮືອນນີ້ແຫຼະ ມາພີ້. ເຮັດເຮືອນຄົວຢູ່ນີ້ ເຮືອນຄົວກໍເປັນເຮືອນໄມ້ນັ້ນແຫຼະ ຫາໄມ້ມາຍົກມາຍ່ອຍມາເຮັດກໍໄດ້ພີ່ນ້ອງເນາະ. ເຮືອນຄົວສ່ຳດັງໄຟດັງຟືນໄດ້. ສຳລັບທີ່ເກັບມ້ຽນຖ້ວຍບ່ວງກໍແມ່ນໜ້າຈະຢູ່ເຮືອນໃຫຍ່ຫັ້ນແຫຼະ ເຮືອນຄົວນີ້ ມ້ຽນຖ້ວຍບ່ວງ ສິ່ງຂອງທີ່ສຳຄັນ ຍົກຕົວຢ່າງວ່າມີຕູ້ເຢັນບໍ່ ຈັ່ງຊີ້ຈັ່ງຊັ້ນ ມີໝໍ້ ໝໍ້ໂດຍໄຟຟ້າ ໝໍ້ໄຟຟ້າອີ່ຫຍັງຕ່າງໆນີ້ແຫຼະ ກໍຈະໄວ້ຢູ່ໃນ ສິ່ງໃດທີ່ມັນມີລາຄາແດ່ນະ ເອົາໄປໄວ້ຢູ່ໃນນີ້. ຈະຖົມມານີ້ເລີຍພີ່ນ້ອງເນາະ. ນີ້ກໍລະບ່ອນ ຢາຍກໍເຊັດເທເດັກ ນີ້ຈະແມ່ນດິນຢູ່ໃນພີ່ນ້ອງ. ດີແລ້ວໄດ້ເອົາຫຼາຍຕອນນັ້ນພີ່ນ້ອງເນາະ. ຖ້າເອົາໜ້ອຍນີ້ ຖ້າໄດ້ເອົາໜ້ອຍນີ້ມັນຈະໄດ້ສ້າງອີກ. ອັນນີ້ນີ້ ຖາມວ່າພໍບໍ່ດິນຈຳນວນນັ້ນນະ? ດິນສ່ຳນັ້ນບໍ່ ຄືຈະໄດ້ບໍ່ໄດ້ພໍດອກ ຄັນຢາກຈະມາຖົມອັນນີ້. ແຕ່ເບິ່ງຕົວຈິງພີ່ນ້ອງວ່າຈະໄດ້ຖົມບໍ່ຢູ່ນີ້. ເລື່ອງຖົມນີ້ຖົມ ແຕ່ໃນອະນາຄົດຕໍ່ໄປຫັ້ນນະ ບ່າວຕູນວ່າ ຖ້າມີແຜນແບບວ່າເທກັນເປື້ອນແຕ່ຫັ້ນມາພີ້ເລີຍ ຫຼືວ່າມີກຳແພງ ແນ່ນອນຕ້ອງໄດ້ມາຖົມ. ຖ້າຍັງບໍ່ທັນມີ ຄາດວ່າໜ້າຈະຊິປະປະມານນີ້ແຫຼະ ຊິບໍ່ຫາດິນດອນມາຖົມດອກ ປະຢັດເງິນປະຢັດຄຳ. ໂຕນີ້ນີ້ບໍ່ໄດ້ຈຳເປັນອີ່ຫຍັງມາກມາຍ. ພຸ້ນລະ ຖ້າມີກຳພໍກຳແພງບໍ່ໄປພຸ້ນ ຈຶ່ງມາຖົມໃສ່ດິນເນາະ. ຊິໄປເບິ່ງໄມ້ເຂດນີ້ຍັງຫຼາຍບໍ່? ໂອ້ ບ່າວຕູນບໍ່ໄດ້ຍ່າງມາທາງນີ້ ຍັງຫຼາຍໂຕຢູ່. ດຽວບັດແລ້ວບ່າວຕູນຈະເກັບ ຈະເກັບໄປມ້ຽນຢູ່ພຸ້ນ ມ້ຽນໄປກອງບ່ອນດຽວເລີຍ. ນີ້ ຍັງຫຼາຍຢູ່ ໄມ້ ນ້ອງບ້ອງເພິ່ນໄປເຮັດກິນແລ້ວພີ່ນ້ອງເອີຍ ເພິ່ນໄປເຮັດກິນເຮັດຢາກແລ້ວ ເພິ່ນມາຈູດອັນນີ້ແລ້ວກະໄປເຮັດກິນເຮັດຢາກ. ຈູດເລີຍ ໄມ້ເສດແລ້ວນີ້. ປະນີ້ເນາະ ເອົາໄວ້ເຮັດໄຟເຮັດຟືນ ລືມ. ກັບມາອັນນີ້ອີກພີ່ນ້ອງເນາະ ໄມ້ອັນນີ້ມັນຈະມີໄມ້ອ້າຍນຳພີ່ນ້ອງ ໄມ້ອ້າຍຂອງບ່າວຕູນ. ແຕ່ວ່າເພິ່ນກໍຈະບໍ່ໄດ້ເຮັດຫຍັງດອກ ເລື່ອງເຮັດນີ້ເຮັດ ແຕ່ວ່າເພິ່ນຈະບໍ່ໄດ້ເຮັດແບບວ່າເຮືອນ ເພາະວ່າຕອນແລກເພິ່ນຊື້ໄມ້ ເພິ່ນວ່າຢາກໄດ້ໄມ້ເປັນໂຄງສ້າງໄມ້ ແຕ່ບັດແລ້ວເພິ່ນເຫັນຂອງບ່າວຕູນເປັນເຫຼັກຈັ່ງຊີ້ ເພິ່ນກໍຈະໄດ້ເຫຼັກອີກບາດນີ້. ກໍເລີຍວ່າໄມ້ອັນນີ້ໜ້າຈະບ່າວຕູນໃຊ້ແລ້ວ ກໍຖ້າເພິ່ນເຮັດເຮືອນ ກໍໃຫ້ເພິ່ນໃຊ້ຕໍ່ພີ່ນ້ອງ. ແຕ່ກໍເບິ່ງຕົວຈິງ ນີ້ ທາງນີ້ກໍພຽງແລ້ວພີ່ນ້ອງເອີຍ ຄ່ອນຂ້າງວ່າໂອເຄລະ ສ່ຳນີ້ ມີແຕ່ວ່າຫົດນ້ຳໃສ່ບາດນີ້. ອນຍັງບໍ່ທັນໄດ້ປັບ ຄືວ່າມັນຢາກສູງ. ບາດນີ້ປັບແລ້ວກະມັນຄືເກົ່າແຫຼະ ຈັກໜ້ອຍເນາະ. ຕົວຢ່າງວ່າເທພື້ນເນາະ ແຕ່ວ່າຕົວຢ່າງວ່າເທພື້ນ ເຮົາຢາກມັກສ່ຳໃດ ສ່ຳນີ້ບໍ່ ມັກຈັກຫຸ່ນ ສ່ຳນີ້ມັນໜາ ໜາແລ້ວກະໜາແຮງດີເດ້ພີ່ນ້ອງ ມັນຈຶ່ງບໍ່ແຕກຮ້າວ. ແຕ່ວ່າສຳລັບບ່າວຕູນວ່ານີ້ປະມານສ່ຳນີ້ ປະມານສ່ຳນີ້ ເພາະວ່າເວລາປູກະໂລອີກປະມານສ່ຳນີ້ ນີ້ ມັນກະໜາແລ້ວເດ້ ນີ້ ສ່ຳນີ້. ມາເບິ່ງນ້ອງໆນຸ່ງໆ ປັບຫ້ອງອັນນີ້. ຢາກເຂົ້າແລ້ວບໍ່? ນອນດິ. ກຳລັງເຮັດກິນເຮັດຢາກຢູ່. ຢາກໄປຈຸໄລ່ເດີ ເຂັບເດີ. ອ້າຍ ໄປຈຸສົ່ງໃຫ້ກຸ່ມ ໄປສົ່ງໃຫ້ກຸ່ມ ບາງໄລ ມາໄປບາເລີຍ. ນ້ອງແຕ່ສະແຫວງ ນ້ອງອິນຕອບ ໄມ່ຕ້ອງສຸບ ປະ ຢູ່ນີ້ມັນມີອັນນັ້ນພີ່ນ້ອງ ແຜ່ນປູນ ເພາະວ່າທີມງານຊ່າງມາປະສົມປູນຢູ່ນີ້ ມັນກໍເລີຍຈະມີແຜ່ນປູນແບບນີ້. ໃສ່ຫຼໍ່ເລີຍ. ບ່າວຕູນກໍບໍ່ໄດ້ຊ່ອຍນ້ອງໆນຸ່ງໆໂຕນີ້ພີ່ນ້ອງເນາະ. ສະຫວັດດີເກີກລະບາດໃນໂຕະເລີຍ. ຖິ້ມບ່ອນນັ້ນກໍໄດ້. ດຽວຈັກໜ້ອຍຈຶ່ງຫຍັບໄປພຸ້ນ. ສະຫວັດເງິນລະບາດໃນໂຕະເລີຍ. ກໍນີ້ ປາດໂທ້ ເປັນແຜ່ນເລີຍພີ່ນ້ອງເອີຍນີ້. ລະບາຍເດີ ເລັ່ງ ນີ້ ຖິ້ມໃສ່ນີ້ເລີຍພີ່ນ້ອງເນາະ. ພໍໄດ້ຮອງພື້ນ ຈັກໜ້ອຍບັດຖົມດິນກະຈຶ່ງຖົມບໍ່ຫຼາຍ. ພຸ້ນແຫຼະ. ພໍດີງາມເລີຍສ່ຳນັ້ນ. ມີຄານເກົ່າພີ່ນ້ອງ ເພາະວ່າແຕ່ກີ້ຈະມີຄານຢູ່ນີ້ ເພາະວ່າແຜນນັ້ນ ແຜນສະໄໝ ແຜນແລກ ມີຄານຢູ່ນີ້ ບັດມາເຮັດແຜນທີສອງອີກ ກໍເລີຍບໍ່ໄດ້ກໍ່ຕາມຄານພີ່ນ້ອງ. ເພາະວ່າຕອນແລກນີ້ບ່າວຕູນວ່າຊິເຮັດແຕ່ຫ້ອງດຽວພີ່ນ້ອງເນາະ ແຕ່ຫ້ອງດຽວ ແລ້ວກໍບ່ອນເຮົາຢູ່ນີ້ແມ່ນນອກຊານ ບ່ອນໂຕນີ້ແມ່ນນອກຊານ ວ່າແນວນັ້ນ. ແຕ່ວ່າພໍ່ແມ່ພີ່ນ້ອງກໍຄອມເມັນຫຼາຍຢູ່ວ່າ ເອົາສອງຫ້ອງເດີວ່າ. ພະນາ ຫຼໍ່ເນາະ ສູບຢາເນາະ. ຜູ້ໃດຄິດພາບອອກນີ້ ສະໄໝແຕ່ກີ້ມັນມີໜັງຊ່ອງເຈັດ ພີ່ນ້ອງເອີຍ ໜັງພະນາ ພະເອກພະນາ ກັບອີ່ຫຍັງວະ ນາງເອກວະ ໂຕເປັນລິງຫັ້ນ ພີ່ນ້ອງເອີຍ ໜັງໄທນັ້ນແຫຼະ ຊ່ອງເຈັດ. ອັນນີ້ພູມເກີດ ອັນນີ້ກຳລັງເກີດໃນຍຸກໜັງນັ້ນແຫຼະ ກໍເລີຍໄດ້ຕັ້ງຊື່ວ່າພະນາ ຄິດວ່າເດ້ນະ. ມື້ແລງນີ້ໜ້າຈະແລ້ວຢູ່ ຖ້ານ້ອງໆນຸ່ງໆຍັງທັນຍັງວ່າງ ກໍຈະມາປັບຫ້ອງອັນນີ້ອີກ ພີ່ນ້ອງເນາະ ຫ້ອງນອນເບື້ອງນີ້. ເພາະວ່າຢູ່ນີ້ກໍ ຕອນນັ້ນກໍໄດ້ປັບແລ້ວ ແຕ່ວ່າປັບສ່ຳໃດສ່ຳໜຶ່ງ ພີ່ນ້ອງ ບໍ່ໄດ້ປັບເລິກຄືແບບນີ້. ແບບນີ້ຄືໄດ້ປັບເລິກເລີຍ. ແລ້ວຈັກໜ້ອຍກໍຊິໄດ້ຫົດນ້ຳ ຫົດນ້ຳໃສ່. ຝົນຊິມາ ແລ້ວກະຢູ່ນອກນີ້ ມາເບິ່ງຕົວຈິງຈັກໜ້ອຍ ພີ່ນ້ອງເອີຍ ວ່າຈະແລ້ວຫຼືບໍ່. ທີມງານນ້ອງນຸ່ງເນາະ ຢ້ານ ເອົ້າ ພີ່ນ້ອງເອີຍ ຢ້ານວ່າພໍ່ແມ່ພີ່ນ້ອງຊິວ່າ ເອົ້າ ບ່າວຕູນຄືມັກໃສ່ເດັກນ້ອຍ. ຄືບ່າວຕູນບອກແນວນີ້ ພີ່ນ້ອງເອີຍ ເພາະວ່າທີມບ່າວຕູນມີທີມເຕະບານ ພີ່ນ້ອງ ມີທີມເຕະບານ ຄືມີສາມທີມ ລວມທັງໝົດສາມທີມ ນີ້ທີມບ່າວຕູນເອງ. ອັນນີ້ຂໍອະນຸຍາດເວົ້າເລື່ອງເຕະບານເດີ. ທີມບ່າວຕູນເອງກໍຄືຈະມີບ່າວຝົນ ບ່າວເຈັບ ນ້ອງຊາຍບ່າວຝົນ ພວກນັ້ນແຫຼະ ກໍຄືທີມບ່າວຕູນເອງ ແບບຜູ້ໃຫຍ່. ແລ້ວກໍອີກຈະມີທີມລຸ້ນນີ້ ລຸ້ນນ້ອງຫຼ້າ ບ່າວຕູນນີ້ລຸ້ນນ້ອງ ອາຍຸປະມານ 18 19 ນີ້ແຫຼະ. ອາຍຸເດັກນ້ອຍຮຽນ ມ.7 18 19 ນັ້ນແຫຼະ ສ່ຳນັ້ນແຫຼະອາຍຸ. ທີມອັນນະ ທີມບ່າວຕູນສ້າງ ແລ້ວຈະມີເດັກນ້ອຍນີ້. ຖາມວ່າບ່າວຕູນຕອບແທນຫຍັງນ້ອງໆມາຊ່ອຍ ກໍຄືຕອນມີລາຍການ ພີ່ນ້ອງ ມີລາຍການແບບວ່າເພິ່ນຈັດຢູ່ບ້ານບໍ່ ຫຼືວ່າຈັດຢູ່ໃສ ຖ້າມັນໃກ້ໆນະ ເຮົາສະດວກ ພໍມີເງື່ອນໄຂທີ່ຈະໄປຮອດຈອດເຖິງ ບ່າວຕູນກໍຈະສົ່ງທີມ. ແຕ່ຖ້າມັນແພງເກີນໄປ ບ່າວຕູນກໍບໍ່ສາມາດສົ່ງເນາະ. ຖ້າສົມມຸດວ່າລົງທະບຽນແສນ ຫຼື 200,000 ຈັ່ງຊີ້ ບ່າວຕູນກໍສົ່ງ ແຕ່ບາງເທື່ອກໍບໍ່ໄດ້ສົ່ງ ແນວນັ້ນ ກໍບໍ່ໄດ້ສົ່ງທຸກເທື່ອດອກ. ມັນຂຶ້ນກັບວ່າໃນຈັງຫວະນັ້ນ ໃນຊ່ວງນັ້ນ ບ່າວຕູນພໍມີບໍ່ເງິນນະ. ແຕ່ຖ້າລົງທະບຽນແພງເປັນ 4-5 ແສນນີ້ກໍບໍ່ໄຫວ ບ່າວຕູນກໍບໍ່ໄດ້ລົງ ບໍ່ໄດ້ສົ່ງນ້ອງນຸ່ງເພິ່ນ ປະມານນັ້ນເດີ. ຂໍອະນຸຍາດເວົ້າເລື່ອງເຕະບານ ຢ້ານວ່າມີພໍ່ແມ່ພີ່ນ້ອງຂ້ອງໃຈ ນີ້ ຄືຈັ່ງຊີ້ນີ້ ບາງຄົນທີ່ຍັງຮຽນນີ້ແມ່ນຮຽນຮອດ ມ.5 ມ.4 ມ.5 ແລ້ວພວກນີ້. ນີ້ ກໍໜ້າຈະຊິແລ້ວແຫຼະ. ປະມານນີ້ເດີພີ່ນ້ອງເດີ. ບັດນີ້ກໍມີແຕ່ລໍຖ້າທາງນ້ອງບອງເພິ່ນມາຫ້ອງກິນເຂົ້າພີ່ນ້ອງ. ຕອນນີ້ກໍທ່ຽງແລ້ວພີ່ນ້ອງເອີຍ. ນ້ອງນຸ່ງກໍໜ້າຈະຢາກເຂົ້າແລ້ວຕອນນີ້. ດຽວຈະໄປຖາມນ້ອງນຸ່ງກ່ອນວ່າຈະກິນເຂົ້າຢູ່ໃສ ຈະກິນຢູ່ນີ້ບໍ່ ຫຼືວ່າຈະໄປກິນຢູ່ເຮືອນ. ພັກຜ່ອນ ພັກຜ່ອນ. ແລ້ວນີ້ກໍພັກຜ່ອນເດີ ຊຸບຈະແດງດົງເອົາໄປບາດເດີ ເສັງເອີຍ ໄມ່ເສັງເອີຍ. ບອກນ້ອງຊາຍພານ້ອງນຸ່ງເມືອເຮືອນ ເມືອກິນເຂົ້າຢູ່ເຮືອນ. ດຽວບ່າວຕູນກໍໄປຊອກຊື້ປີ້ງໄກ່ກ່ອນ ຊອກຊື້ອາຫານເພີ່ມເຕີມ ໃຫ້ນ້ອງໃຫ້ນຸ່ງພໍໄດ້ເຕີມກຳລັງ. ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍບໍ່ໄດ້ມີຫຍັງມາກມາຍ ບ່າວຕູນກໍມາອັບເດດນ້ອງໆນຸ່ງໆ ມາຊ່ອຍວຽກຊ່ອຍງານບ່າວຕູນ ກໍປະມານສີ່ຫ້າຄົນນີ້ແຫຼະ ເພິ່ນມາຊ່ອຍຂຸດປັບໜ້າດິນ ເພື່ອກະກຽມໃນການເທ. ຄັນປັບແລ້ວມື້ນີ້ ມື້ອື່ນແມ່ນຈະໄດ້ເທແລ້ວ ພີ່ນ້ອງເນາະ. ຖ້າປັບບໍ່ແລ້ວມື້ນີ້ກະມື້ອື່ນຈະປັບອີກ ພີ່ນ້ອງ. ຖ້າແລ້ວມື້ນີ້ກະມື້ອື່ນໄດ້ເທ. ເວົ້າກັນໄປກັນມາ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ກະບ່າວຕູນຊິໄປຫາຊອກຊື້ຂອງກິນຂອງຢາກໃຫ້ນ້ອງນຸ່ງກ່ອນ ພັກຜ່ອນ ພັກທ່ຽງ ພີ່ນ້ອງເນາະ. ດຽວລໍຖ້າ ລໍຕິດຕາມເບິ່ງມື້ແລງ ທາງນ້ອງນຸ່ງພາຍໃນຍັງຊິມາ ຖ້ານ້ອງນຸ່ງບໍ່ມາກໍບ່າວຕູນຈະເຮັດເອງກັບນ້ອງຊາຍ ນ້ອງສາຍຫຼ້າຫັ້ນ ຈະປັບທາງໜ້ານີ້ອີກ ຫຼືວ່າຈະປັບຢູ່ໃນຫ້ອງຫັ້ນ. ໄປ ພີ່ນ້ອງ ເຈີກັນໃນຄລິບຕໍ່ໄປເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ ພີ່ນ້ອງ. ສະບາຍດີ ພີ່ນ້ອງເອີຍ ສະບາຍດີເດີ. ໂອ້.